ພະຄຣິສຕະທຳຄຳພີພາກພະສັນຍາເດີມ, ພະທຳເອຊາຍາ ບົດທີ 5 ຂໍ້ທີ 22 ເຖິງຂໍ້ທີ 30 ໄດ້ຊົງກ່າວໄວ້ວ່າດັ່ງນີ້: ວິບັດແກ່ຄົນເຫຼົ່ານັ້ນທີ່ເປັນວິລະຊົນໃນການດື່ມເຫຼົ້າອະງຸ່ນ ແລະ ເປັນວິລະຊົນຜູ້ກ້າໃນການປະສົມສຸລາ, ຜູ້ປ່ອຍຕົວຄົນກະທຳຜິດ ເພາະເຂົາຮັບສິນບົນ ແລະ ເອົາຄວາມຍຸຕິທຳໄປຈາກຜູ້ໄຮ້ຄວາມຜິດ. ດັ່ງນັ້ນ ແປວເພີງກືນຕໍເຂົ້າສັນໃດ ແລະ ຫຍ້າແຫ້ງຍຸບລົງໃນເພີງສັນໃດ, ຮາກຂອງເຂົາກໍຈະເປັນເໝືອນຄວາມເນົ່າເປື່ອຍ ແລະ ດອກບານຂອງເຂົາຈະປິວໄປເໝືອນຝົງຂີ້ດິນສັນນັ້ນ, ເພາະເຂົາທັງຫຼາຍປະຕິເສດບໍ່ຮັບພະທຳຂອງພະເຈົ້າຈອມໂຍທາ ແລະ ໄດ້ດູໝິ່ນພະວະຈະນະຂອງອົງບໍລິສຸດແຫ່ງອິດສະຣາເອນ. ເຫດສະນັ້ນ ພະພິໂຣດຂອງພະເຈົ້າຈຶ່ງພຸ່ງຂຶ້ນຕໍ່ຊົນຊາດຂອງພະອົງ ແລະ ພະອົງຊົງຢຽດພະຫັດຂອງພະອົງອອກຕໍ່ສູ້ເຂົາ ແລະ ຕີເຂົາ, ແລະ ພູເຂົາທັງຫຼາຍກໍສັ່ນສະເທືອນ ແລະ ຊາກສົບຂອງເຂົາທັງຫຼາຍກໍເໝືອນຂີ້ເຫຍື້ອໃນກາງທາງ. ເຖິງປານນັ້ນກໍດີ, ພະພິໂຣດຂອງພະອົງກໍບໍ່ໄດ້ຫັນກັບ ແລະ ພະຫັດຂອງພະອົງກໍຍັງຢຽດອອກຢູ່. ພະອົງຈະຊົງຍົກອະນຸສັນຍາໃຫ້ແກ່ປະຊາຊາດທີ່ຫ່າງໄກ ແລະ ຊົງຜິວພະໂອດເອີ້ນເຂົາມາຈາກທີ່ສຸດປາຍແຜ່ນດິນໂລກ. ແລະ ເບິ່ງແມ້ ເຂົາມາຢ່າງໄວ ແລະ ຮີບເລັ່ງ. ບໍ່ມີຜູ້ໃດໃນພວກເຂົາອ່ອນເພຍ, ບໍ່ມີຜູ້ໃດສະດຸດ, ບໍ່ມີຜູ້ໃດຫຼັບສະໜິດ ຫຼື ນິດທຣາ. ຜ້າຄາດແອວຈັກຜືນໜຶ່ງກໍບໍ່ຫຼຸດຫາຍ, ສາຍຮັດເກີບກໍບໍ່ຂາດຈັກສາຍໜຶ່ງ. ລູກທະນູຂອງເຂົາກໍແຫຼມ, ຄັນທະນູຂອງເຂົາກໍກົງໄວ້. ກີບມ້າທັງຫຼາຍຂອງເຂົາເໝືອນກັບຫີນເຫຼັກໄຟ ແລະ ລໍ້ຂອງເຂົາທັງຫຼາຍເໝືອນລົມບ້າໝູ. ສຽງຄຳລາມຂອງເຂົາເໝືອນສິງ, ເໝືອນສິງໜຸ່ມ. ເຂົາເຫຼົ່ານັ້ນຄຳລາມ, ເຂົາຈະຄ່ຳຄວນ ແລະ ຕະຄຸບເຫຍື່ອຂອງເຂົາ, ແລະ ເຂົາຈະຂົນເອົາໄປເສຍ ແລະ ບໍ່ມີຜູ້ໃດຊ່ອຍເຂົາ. ໃນວັນນັ້ນເຂົາທັງຫຼາຍຈະຄ່ຳຄວນເໜືອເຫຍື່ອນັ້ນເໝືອນສຽງຄະນອງຂອງທະເລ. ແລະ ຖ້າມີຜູ້ໜຶ່ງຜູ້ໃດແນມທີ່ແຜ່ນດິນ, ເບິ່ງເຖີດ, ຄວາມມືດ ແລະ ຄວາມທຸກໃຈ ແລະ ຄວາມສະຫວ່າງກໍຖືກເມກຂອງແຜ່ນດິນບົກບັງເສຍ.